ສະບາຍດີ ສະບາຍດີທຸກຄົນ, ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວແພງຈະພາເນາະ ທຸກຄົນໄປຊົມເນາະ ບັນຍາກາດທີ່ແຄມນ້ຳຊອງວ່າມີນັກທ່ອງທ່ຽວມາທ່ຽວແຄມນ້ຳຊອງຫຼາຍບໍ່ໃນວັນນີ້ພີ່ນ້ອງ. ຕອນນີ້ບ່າວແພງກຳລັງຂີ່ລົດໄປເສັ້ນທາງໃນເມືອງເນາະ ຈະເຂົ້າໄປທາງແຄມນ້ຳຊອງເລີຍທຸກຄົນ ວ່າເປັນຈັ່ງໃດຕອນແລງນີ້ເນາະ ເພາະວ່ານັກທ່ອງທ່ຽວຈະມາທ່ຽວຫຼາຍຫຼືບໍ່ທີ່ແຄມນ້ຳຊອງຂອງເຮົາພີ່ນ້ອງ. ທາງກະປະມານນີ້ເລີຍເນາະ ເສັ້ນທາງໃນເມືອງພີ່ນ້ອງ ເຂົາເຈົ້າກະປັບປຸງໃໝ່ກະງາມພີ່ນ້ອງ. ມັນຈະເປັນຮ້ານເທັກເນາະ ສອງຟາກທາງ ແລ້ວກະເປັນບ້ານພັກໂຮງແຮມພີ່ນ້ອງ. ໃກ້ຊິຮອດລະ ດຽວບ່າວແພງກະຊິແວະເຂົ້າທາງຂວາມືໄປເລີຍ ວ່າມີນັກທ່ອງທ່ຽວມາຫຼາຍບໍ່ໃນຊ່ວງນີ້ ເພາະວ່າເປັນລະດູຝົນແດ່ ພາຍຸກະເລີ່ມເຂົ້າຫຼາຍພີ່ນ້ອງ. ຝົນກະເລີ່ມຕົກ ເພາະວ່າຕົກໆຢຸດໆຢູ່ຝົນ. ເຂົາເຈົ້າກະມາທ່ຽວເນາະ ມາຫຼິ້ນນ້ຳຊອງນີ້ຫຼາຍຢູ່ພີ່ນ້ອງ ແຕ່ວ່ານ້ຳຂຸ່ນເນາະ ເພາະວ່າຝົນຕົກຕອນເຊົ້ານີ້. ແຕ່ກະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດກະຍັງມາຫຼາຍຢູ່ພີ່ນ້ອງ. ງາມພີ່ນ້ອງ ທາງດ້ານໜ້າເນາະ ຈະເປັນພູຜາ ແລ້ວກະແມ່ນ້ຳຊອງຂອງເຮົາກະຂຸ່ນໃນຊ່ວງນີ້. ຖ້າໝົດລະດູຝົນໝົດລະພີ່ນ້ອງ ແລ້ວກະໜ້າຈະງາມກວ່ານີ້ເນາະ. ເຂົາເຈົ້າກະມັກມາຖ່າຍຮູບເນາະ ຖ່າຍຮູບທີ່ວ່າບ່ອນຂົວທີ່ວ່າເປັນຈຸດຊົມວິວເລີຍ. ກະເປັນຄົນພາຍໃນເນາະ ເປັນຄົນລາວ ແລ້ວກະເປັນຄົນໄທເນາະ ເຂົາເຈົ້າມາຫຼາຍພີ່ນ້ອງ. ມາທ່ຽວກະຈຸດຊົມວິວບ່ອນນີ້ກະມັນງາມ ແລ້ວກະໄດ້ວິວແບບທຳມະຊາດເປັນແບບນີ້ເລີຍ. ໂອ້ ນ້ຳຊອງກະຂຸ່ນແຮງທຸກຄົນ. ສ່ວນຫຼາຍມີນັກທ່ອງທ່ຽວເຂົ້າມາທ່ຽວວັງວຽງ ແຕ່ວ່າຕອນແລງນີ້ເຂົາເຈົ້າຈະຂີ່ເຮືອຫາງຍາວລ່ອງຕາມແຄມແມ່ນ້ຳຊອງ ລົງໄປລຸ່ມໄປເລີຍພີ່ນ້ອງ. ຈະເປັນນັກທ່ອງທ່ຽວມາຈາກປະເທດຈີນເນາະ ແລ້ວກະປະເທດຍີ່ປຸ່ນ ປະເທດເກົາຫຼີແດ່ ແລ້ວກະຄົນໄທ. ຄົນລາວກະເປັນຊ່ວງທີ່ວ່າວັນເສົາວັນອາທິດ ເຂົາເຈົ້າກະມາທ່ຽວເນາະ ເພາະວ່າວັນເສົາວັນອາທິດນີ້ຈະເປັນວັນຢຸດ ແລ້ວເຂົາເຈົ້າກະຈັ່ງມາທ່ຽວນຳແມ່ນ້ຳຊອງ. ເຂົາເຈົ້າຈະຂີ່ເຮືອຫາງຍາວ ແບບວ່າລ່ອງຕາມແຄມແມ່ນ້ຳຊອງ ແຕ່ວ່າມັນຈະຂຸ່ນ ເຂົາເຈົ້າກະມັກມາທ່ຽວ ເພາະວ່າເປັນເມືອງທ່ອງທ່ຽວເນາະ ເປັນເມືອງທີ່ວ່າງາມເນາະ ແບບທຳມະຊາດ ເປັນພູຜາ ແລ້ວກະໄດ້ວິວທຳມະຊາດງາມພີ່ນ້ອງ. ວ້າ ງາມພີ່ນ້ອງ ທຳມະຊາດເນາະ ເມືອງວັງວຽງພວກເຮົາ ຈະເປັນບ້ານພັກ ເປັນໂຮງແຮມເນາະ ກະຕິດແບບວ່າແຄມແມ່ນ້ຳຊອງ ແຄມຜາແບບນີ້ ມັນກະໄດ້ວິວບັນຍາກາດທີ່ວ່ານັກທ່ອງທ່ຽວມາພັກອາໄສຢູ່ແຖບແຄມແມ່ນ້ຳຊອງຫຼາຍພີ່ນ້ອງ. ຂົາເຈົ້າຂີ່ເຮືອໄປຮອດບ່ອນທາງດ່ວນ ແລ້ວເຂົາເຈົ້າກໍກັບມາເນາະ ແລ້ວກໍປ່ຽນຜູ້ໃໝ່ເນາະ ແລ້ວກໍເຂົາກໍໄລ່ເປັນລາຄາຄ່ອນຂ້າງຈະສູງ. ອັນນີ້ບ່າວແພງກໍບໍ່ຮູ້ເນາະວ່າຕໍ່ຄົນໜຶ່ງວ່າເຂົາເຈົ້າຈະຄິດເປັນແນວໃດເນາະ. ກໍຄືວ່າບໍ່ແພງປານໃດເນາະພີ່ນ້ອງ. ເຮືອກໍລຽນແຄມທ່າແບບນີ້ເລີຍ ຫຼາຍລຳ. ເພາະວ່າຂີ່ເຮືອເນາະ ແຕ່ວ່າໄດ້ບັນຍາກາດທີ່ວ່າດີເດ້ພີ່ນ້ອງ. ຂີ່ເຮືອຕາມແມ່ນ້ຳຊອງເນາະ ທີ່ວ່າອ້ອມພູແບບນີ້ໄປເລີຍ ຮອດທາງລຸ່ມພຸ້ນເນາະ. ເຂົາເຈົ້າກໍຂີ່ຂຶ້ນມາປະມານ 5-6 ກິໂລພີ່ນ້ອງ. ເພາະວ່າບ່າວແພງໄປຖາມເຂົາເຈົ້າວ່າ 5-6 ກິໂລ ແລ້ວກໍໂຊບດີກັບຂຶ້ນມາເນາະ. ແຕ່ວ່າເຂົາເຈົ້າກໍບໍ່ຂີ່ຫຼາຍເດ້ ສູງສຸດກໍປະມານສອງ ຫຼື ສາມຄົນພີ່ນ້ອງ. ເພາະວ່າແຕ່ລະລຳເຂົາເຈົ້າບໍ່ຮັບຫຼາຍ ສອງ ຫຼື ສາມຄົນເທົ່ານັ້ນ. ວິວກໍງາມ ເພາະວ່າແປະເສັ້ນທາງທີ່ວ່າເຂົ້າໄປທາງບໍລະກູ ບໍລະກູ 1 ໄປພຸ້ນເລີຍພີ່ນ້ອງ. ມັນຈະມີບ້ານພັກໂຮງແຮມຫຼາຍຕາມແຄມນ້ຳຊອງ. ວິວກໍປະມານນີ້ເລີຍພີ່ນ້ອງ ງາມເນາະ. ຕອນນີ້ບ່າວແພງກໍຈະຂີ່ລົດໄປທາງບ້ານຫ້ວຍແຍ່ເນາະ, ເຂົາເຈົ້າວ່າເອີ້ນບ້ານຫ້ວຍແຍ່. ຈະມີແຕ່ຄົນສົ່ງນັກທ່ອງທ່ຽວ ສົ່ງແຂກເນາະ ຫຼາຍພີ່ນ້ອງ. ຈະເປັນເຂົາເຈົ້າໃຫ້ເຊົ່າລົດບັອກກີ້ແດ່ ແລ້ວກະເຊົ່າລົດຈັກແດ່. ສ່ວນຫຼາຍລົດຕູ້ໆນີ້ ເຂົາເຈົ້າຈະສົ່ງແຕ່ແຂກນັກທ່ອງທ່ຽວເນາະ, ເພາະວ່າເປັນບັນຍາກາດຍາມແລງ ເຂົາເຈົ້າຈະສົ່ງໄປລ່ອງເຮືອພີ່ນ້ອງ. ບ່າວແພງຂີ່ລົດກາຍມາເນາະ ເຫັນແຕ່ນັກທ່ອງທ່ຽວທີ່ບ້ານຫ້ວຍແຍ່ນີ້ ຈະເປັນປະເທດຝຣັ່ງເນາະ ຫຼາຍ ຢູ່ເຂດບ້ານຫ້ວຍແຍ່ພວກເຮົາພີ່ນ້ອງ. ເພາະລົດຕຸກໆນີ້ຫຼາຍຄັນ ເຂົາເຈົ້າຈະໄປສົ່ງແຂກທີ່ວ່າບ່ອນບ່າວແພງຖ່າຍມາ ເຂົາເຈົ້າຈະໄປສົ່ງໄປລ່ອງເຮືອພີ່ນ້ອງ. ວ່າເສັ້ນທາງກະຈະປະມານນີ້ເລີຍ ເປັນຂຸມເນາະ ເພາະວ່າຊ່ວງນີ້ກະເປັນຊ່ວງທີ່ວ່າຝົນຕົກ ແລ້ວກະລົດທ່ຽວຫຼາຍຈະເປັນຂຸມ ເພາະວ່າບໍ່ມີບ່ອນລະບາຍ ຄອງລະບາຍນ້ຳເນາະ. ດຽວທາງເມືອງເພິ່ນກະຈະແປງເນາະ. ຝົນກະຕົກຕະຫຼອດພີ່ນ້ອງ. ວ່ານັກທ່ອງທ່ຽວເນາະ ເຂົາເຈົ້າມາລ່ອງເຮືອ ເຂົາເຈົ້າກະຈະຂຶ້ນຈຸດນີ້ແດ່ ເພາະວ່າເປັນລ່ອງເຮືອອັນຄາຍັກເນາະ. ໂອ້ ບ້ານພັກໂຮງແຮມ ເຂົາເຈົ້າຈະຕັ້ງແຖວວ່າແຄມແມ່ນ້ຳຊອງນີ້ຫຼາຍ. ຮ້ານອາຫານເຂົາເຈົ້າກະຕັ້ງແບບວ່າແຄມແມ່ນ້ຳຊອງນີ້ຫຼາຍແບບນີ້ເລີຍພີ່ນ້ອງ. ກະແບບວ່າໄດ້ບັນຍາກາດແບບໜຶ່ງເນາະ ເຂົາເຈົ້າກະຈະມາກິນ ແລ້ວກະກິນອາຫານ ແລ້ວກະນັ່ງແບບຊິວໆເນາະ ທີ່ແຄມນ້ຳຊອງ. ຝົນຕົກແລ້ວກະບໍ່ມີຄົນທີ່ວ່າມານັ່ງຢູ່ຮ້ານອາຫານປານໃດພີ່ນ້ອງ. ດຽວບ່າວແພງກະຈະຂີ່ລົດໄປຈຸດທີ່ວ່າເປັນໄຮໄລເນາະ ຢູ່ເທິງວ່າຈະມີນັກທ່ອງທ່ຽວ. ພໍດີບ່າວແພງເນາະ ຂີ່ລົດກາຍມາກະເຫັນນັກທ່ອງທ່ຽວເຂົາເຈົ້າລ່ອງກອງເບງພີ່ນ້ອງ. ໂອ້ ລ່ອງກອງເບງນີ້ຈະແມ່ນແຕ່ຄົນປະເທດຝຣັ່ງເນາະ ປະເທດຝຣັ່ງຫັ້ນນະ ເຂົາເຈົ້າຈະມັກແບບວ່າລ່ອງກອງເບງ ແບບວ່າແຊ່ນ້ຳຊອງແບບນີ້ໄປເລີຍ ແຕ່ວ່າເຂົາເຈົ້າລ່ອງມາແຕ່ເທິງ. ແຕ່ວ່າຈຸດນີ້ກໍຈຸດທີ່ວ່າເຂົາເຈົ້າຂຶ້ນເນາະ ເພາະວ່າໄກເນາະ ເຂົາເຈົ້າຈະບອກຕຳແໜ່ງທີ່ວ່າລ່ອງຮອດຈຸດໃດຈຸດໃດເນາະ ເຂົາເຈົ້າຈະມີເຊືອກ ໂຍນເຊືອກໃຫ້ ແລ້ວກະຈັບຂຶ້ນໆມາເລີຍ ແບບນີ້ເລີຍ. ເຂົາເຈົ້າຈະລວມຕົວ ແລ້ວກະມີລົດມາຮັບເອົາພີ່ນ້ອງ. ເຂົາເຈົ້າຈະລ່ອງມາແຕ່ເທິງເນາະ. ບ່ອນນີ້ກໍເປັນບ່ອນທີ່ວ່າຈຸດພິເສດເນາະ ເປັນຈຸດທີ່ວ່າງາມພີ່ນ້ອງ. ອໍ ນັກທ່ອງທ່ຽວເນາະ ແຕ່ບ່າວແພງກໍຊິຖ່າຍແບບວ່າໄກໆ ແຕ່ນັກທ່ອງທ່ຽວເຂົາເຈົ້າລ່ອງເຮືອມາແຕ່ເທິງເນາະ ຕາມສາຍນ້ຳນີ້ກໍຫຼາຍພີ່ນ້ອງ.